ບໍ່ຢາກໃຫ້ຄົນລາວຄິດແບບນີ້ນະ. ເຮົາຄວນສຶກສາເຫດແລະຜົນຫຼາຍຂຶ້ນນະ. ເຮົາຕ້ອງເບິ່ງວ່າໃນໂລກນີ້ເນາະ ໃນໂລກນີ້ນະ ມີບໍ່ຮອດ 10% ເປັນຜູ້ສ້າງປາກົດການເນາະ ແລ້ວອີກປະມານ 10 ເຖິງ 20% ນີ້ ເປັນພວກທີ່ມາວິເຄາະ ມາວິພາກວິຈານເນາະ. ເຫຼືອນັ້ນ 80% ຂຶ້ນໄປ ເປັນຜູ້ຕາມເນາະ ໄປເບິ່ງຂ່າວໝົດມື້ໝົດເວັນ ບໍ່ພັດທະນາຕົວເອງ ມີແຕ່ຈຸ້ມຫົວກັນເບິ່ງຂ່າວເນາະ. ໃນນັ້ນທຸກປາກົດການເນາະ ມັນເປັນເກມຢູ່ເບື້ອງຫຼັງທັງໝົດເນາະ. ເຈົ້າຮູ້ບໍ່ວ່າຢິວ ກ່ອນສົງຄາມໂລກຄັ້ງທີໜຶ່ງ ເຂົາເຈົ້າມີທະນາຄານເປັນຂອງຕົວເອງແລ້ວເນາະ ແລ້ວເຂົາເຈົ້າເລີ່ມໃຊ້ເກມທີ່ວ່າເຮັດທຸລະກິດເນາະ ຕົວເອງເປັນເຈົ້າຂອງທຸລະກິດທັງສອງນະ ໃຫ້ມັນສູ້ກັນເອງເນາະ ແລະ ຕົວເອງເປັນຜູ້ສະໜັບສະໜູນການເມືອງທັງສອງຝ່າຍ ແລະ ເຮັດໃຫ້ສອງປະເທດນີ້ສູ້ກັນອີກເນາະ. ໃນນັ້ນທຸລະກິດໂຕໃດໂຕໜຶ່ງລົ້ມລົງໄປ ຫຼືວ່າປະເທດໃດປະເທດໜຶ່ງລົ້ມລົງໄປ ລາວກໍໄດ້ຜົນປະໂຫຍດ ເພາະວ່າເປັນເງິນຂອງລາວເປັນຜູ້ລົງທຶນໃຫ້ເດ້ ແມ່ນບໍ່? ປີ 2010 ຈີນກໍເຮັດຕາມບາດນີ້ ສ້າງ Vivo Oppo ໃຫ້ສອງອ້າຍນ້ອງຕີກັນ. ນີ້ແຫຼະຄື